ໃນກອງປະຊຸມໃຫຍ່ຜູ້ແທນຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນຄັ້ງທີ 8 ທີ່ຈັດຂຶ້ນເມື່ອບໍ່ດົນມານີ້, ທ່ານ ວິໄນ ທິບດາລາ ເລຂາໜ່ວຍພັກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ໄດ້ກ່າວໃນບົດປະກອບຄຳເຫັນໃນຫົວຂໍ້ ການນຳພາຂອງພັກຕໍ່ວຽກງານຫັນເປັນທັນສະໄໝໃນການຈັດເກັບລາຍຮັບສ່ວຍສາອາກອນ, ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນພົ້ນເດັ່ນໃນການນຳໃຊ້ລະບົບທັນສະໄໝເຂົ້າໃນການຈັດເກັບລາຍຮັບງົບປະມານ. ເຊິ່ງພາຍໃຕ້ການຊີ້ນຳນຳພາຂອງຄະນະພັກພະແນກການເງິນນະຄອນຫຼວງວຽງຈັນ ຕະຫຼອດໄລຍະປີຜ່ານມາ, ຂະແໜງສ່ວຍສາອາກອນແມ່ນໄດ້ຫັນເປັນທັນສະໄໝ ໂດຍນຳໃຊ້ລະບົບແທັກລິສເຂົ້າໃນການຄຸ້ມຄອງລາຍຮັບ, ເຊິ່ງເປັນເຄື່ອງມືຫຼັກໃນການຄຸ້ມຄອງຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງຂອງລັດ, ສາກົນ ແລະ ບ້ານ. ນອກຈາກນີ້, ຍັງໄດ້ພັດທະນາລະບົບເຄື່ອງມືຕ່າງໆ ເຊັ່ນ ລະບົບຄຸ້ມຄອງລາຍຮັບຄ່າທຳນຽມທາງ, ລະບົບຄຸ້ມຄອງລາຍຮັບອາກອນທີ່ດິນ, ລະບົບຄຸ້ມຄອງຄ່າທຳນຽມຕ່າງໆ ແລະ ລະບົບໂປຣແກຣມບັນຊີທີ່ອອກໃບເກັບເງິນດ້ວຍເຄື່ອງເອເລັກໂຕຣນິກ. ຜ່ານການນຳໃຊ້ເຄື່ອງມືທີ່ທັນສະໄໝ, ສາມາດສ້າງຜົນສຳເລັດດ້ານຕົວເລກຢ່າງໜ້າຊື່ນຊົມຄື ສາມາດຈັດເກັບລາຍຮັບໄດ້ທັງໝົດ 10,321 ຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 91 ສ່ວນຮ້ອຍ. ອັນພົ້ນເດັ່ນການຊຳລະຜ່ານລະບົບທະນາຄານ ກວມອັດຕາເຖິງ 76 ສ່ວນຮ້ອຍຂອງລາຍຮັບທັງໝົດ ເປັນເງິນ 7,817 ຕື້ກີບ. ຄ່າທຳນຽມທາງສາມາດເກັບໄດ້ 285 ຕື້ກີບ, ເພີ່ມຂຶ້ນ 94 ສ່ວນຮ້ອຍ. ອາກອນມູນຄ່າເພີ່ມເກັບໄດ້ 4,180 ຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ. ສຳລັບທິດທາງແຜນການໃນຕໍ່ໜ້າ 2025 ຫາ 2029 ຂະແໜງສ່ວຍສາອາກອນນະຄອນຫຼວງວຽງຈັນ ໄດ້ວາງທິດທາງຈຸດສຸມທີ່ສຳຄັນຄື ສຸມໃສ່ຝຶກອົບຮົມລະບົບໄອທີໃຫ້ກັບສະມາຊິກພັກ, ພະນັກງານ ແລະ ຜູ້ປະກອບການ, ແກ້ໄຂບັນດາໜີ້ທີ່ຄ້າງມອບໃນລະບົບແທັກລິສ ແລະ ແກ້ໄຂຜົນການກວດສອບກວດກາ, ປະສານສົມທົບກັບຂະແໜງການກ່ຽວຂ້ອງ ເພື່ອຂຸດຄົ້ນແຫຼ່ງລາຍຮັບທ່າແຮງບົ່ມຊ້ອນ ເພື່ອເກັບລາຍຮັບເຂົ້າງົບປະມານໃຫ້ທັນເວລາ, ສ້າງແຜນມາດຕະການຈຸດສຸມໃຫ້ສອດຄ່ອງກັບສະພາບຕົວຈິງຂອງແຕ່ລະໄລຍະ, ພ້ອມທັງກວດກາຕິດຕາມຢ່າງເປັນປະຈຳ ເພື່ອປະເມີນຜົນໄດ້. ອົງການກາແດງແຂວງອັດຕະປື ຮ່ວມກັບຄະນະທີມແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດກິດຈະກຳກວດພະຍາດ, ຈ່າຍຢາຟຣີ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສອງບ້ານຄື ບ້ານພອກ, ບ້ານຫາດຊັນ, ສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ນຳພາຄະນະໂດຍທ່ານນາງ ພົມ ທີຕຽນ ຕາງໜ້າທີມງານແພດອາສາ ແລະ ທ່ານ ຫວຽນ ວັນຕິ ຕາງໜ້າທີມງານກຸ່ມອາສາສະໝັກແຂວງດົງທາບ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ອົງການກາແດງແຂວງອັດຕະປື ນຳພາໂດຍທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ. ການເຄື່ອນໄຫວຂອງຄະນະທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ໄດ້ຈັດກິດຈະກຳກວດພະຍາດ, ຈ່າຍຢາຟຣີ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສອງບ້ານຄື ບ້ານພອກ, ບ້ານຫາດຊັນ, ເມືອງໄຊເສດຖາ, ແຂວງອັດຕະປື, ບ້ານລະ 440 ຄົນ, ມອບເຄື່ອງຊ່ວຍເຫຼືອບັນເທົາຈຳນວນ 440 ຊຸດ ແລະ ມອບເງິນສົດ 40 ກວ່າລ້ານກີບຕໍ່ໜຶ່ງບ້ານ, ລວມມູນຄ່າຊ່ວຍເຫຼືອທັງໝົດ 296 ລ້ານກີບ. ເຄື່ອງຊ່ວຍເຫຼືອໃນຄັ້ງນີ້ປະກອບມີ ເຂົ້າສານ, ໝີ່, ນ້ຳປາ, ນ້ຳສະອິ້ວ, ເກືອ, ນ້ຳຕານ, ເຂົ້າໜົມ, ມຸ້ງ, ຜ້າຫົ່ມ, ເກີບ, ເຄື່ອງນຸ່ງຫົ່ມປະສົມ, ນ້ຳມັນພືດ. ໂດຍຕາງໜ້າມອບສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ ກ່າວຮັບໂດຍແມ່ນຕາງໜ້າອຳນວຍການປົກຄອງບ້ານ ໂດຍຊ້ອງໜ້າທີມງານແພດອາສາສະໝັກສະພາກາແດງນະຄອນໂຮຈິມິນ ແລະ ກຸ່ມອາສາສະໝັກແຂວງດົງທາບ, ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນທັງສອງບ້ານ. ກິດຈະກຳໃນຄັ້ງນີ້ຍັງເປັນການສືບຕໍ່ສາຍສຳພັນມິດຕະພາບ ແລະ ຄວາມຮ່ວມມືອັນດີລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດລາວຫວຽດນາມ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ລະບຽບການ. ໃນວັນທີ 8 ພຶດສະພາ 2026 ຢູ່ທີ່ຫ້ອງການນິຄົມອຸດສາຫະກຳນະຄອນຫຼວງວຽງຈັນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຈັດພິທີທຳລາຍສິນຄ້ານຳເຂົ້າ ແລະ ຈຳໜ່າຍທີ່ບໍ່ຖືກຕ້ອງຕາມລະບຽບການ ປະເພດເບຍ ແລະ ຢາສູບ ລວມມູນຄ່າ 100 ກວ່າລ້ານກີບ, ໂດຍການເຂົ້າຮ່ວມຂອງທ່ານ ໄຊທິເດດ ອິນທະສອນ ຮອງຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ມະໂນສັກ ໄຊສິລິກຸນ ຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ, ໃນໄລຍະຜ່ານມາ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮ່ວມກັບຫ້ອງການອຸດສາຫະກຳ ແລະ ການຄ້າເຂົ້າຕົວເມືອງ ໄດ້ສຸມໃສ່ລົງກວດກາບັນດາຫົວໜ່ວຍທຸລະກິດ, ຮ້ານຄ້າຂາຍຍົກ ແລະ ຂາຍຍ່ອຍ ທັງໝົດ 10 ຄັ້ງ, ເຊິ່ງໄດ້ກວດກາ 58 ຫົວໜ່ວຍ. ຜ່ານການກວດກາຕົວຈິງ, ພົບເຫັນສິນຄ້າທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍຈຳນວນ 12 ຫົວໜ່ວຍ, ປະກອບມີເບຍຈຳນວນ 300 ແກັດ, ຢາສູບຈຳນວນ 446 ຕຸດ, ລວມມູນຄ່າທັງໝົດ 111 ລ້ານ 9 ແສນກີບ. ສິນຄ້າດັ່ງກ່າວແມ່ນບໍ່ມີສະແຕັມເສຍພາສີ, ບໍ່ມີສະຫຼາກເປັນພາສາລາວ ແລະ ບໍ່ມີເລກທະບຽນອາຫານ ແລະ ຢາຢ່າງຖືກຕ້ອງ, ເຊິ່ງທາງເຈົ້າໜ້າທີ່ການຄ້າໄດ້ເຮັດບົດບັນທຶກກວດກາ ແລະ ຍຶດສິນຄ້າເພື່ອມາທຳລາຍຖິ້ມ, ພ້ອມທັງໄດ້ເຊີນຜູ້ນຳເຂົ້າ ແລະ ຈຳໜ່າຍເຂົ້າມາກ່າວເຕືອນ ແລະ ສຶກສາອົບຮົມຕາມລະບຽບການ. ການນຳເຂົ້າສິນຄ້າທີ່ບໍ່ຖືກຕ້ອງ ບໍ່ພຽງແຕ່ສົ່ງຜົນກະທົບຕໍ່ການເກັບລາຍຮັບງົບປະມານຂອງລັດເທົ່ານັ້ນ, ແຕ່ຍັງອາດສົ່ງຜົນກະທົບຕໍ່ສຸຂະພາບຂອງຜູ້ບໍລິໂພກ ແລະ ສ້າງສະພາບແວດລ້ອມໃຫ້ມີການແຂ່ງຂັນທີ່ບໍ່ເປັນທຳ. ພ້ອມດຽວກັນນີ້, ທາງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງໄດ້ຮຽກຮ້ອງມາຍັງອຳນາດການປົກຄອງທ້ອງຖິ່ນ, ບ້ານ, ເມືອງ ແລະ ທຸກພາກສ່ວນໃນສັງຄົມ ຈົ່ງຊ່ວຍເປັນຫູເປັນຕາ ຫາກພົບເຫັນການລັກລອບນຳເຂົ້າ ຫຼື ຈຳໜ່າຍສິນຄ້າບໍ່ຖືກຕ້ອງນອກລະບົບ, ແມ່ນໃຫ້ແຈ້ງເຈົ້າໜ້າທີ່ການຄ້າທຸກຂັ້ນ ເພື່ອກວດກາ ແລະ ກຳຈັດ ບໍ່ໃຫ້ສິນຄ້າດັ່ງກ່າວຈຳໜ່າຍໄດ້ຢູ່ນະຄອນຫຼວງວຽງຈັນຢ່າງເດັດຂາດ, ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ບໍລິໂພກ, ທັງເປັນການປົກປ້ອງຫົວໜ່ວຍທຸລະກິດທີ່ເຄື່ອນໄຫວຖືກຕ້ອງຕື່ມອີກ. ໃນຕອນເຊົ້າຂອງວັນທີ 9 ພຶດສະພາຜ່ານມາ, ເມືອງສີໂຄດຕະບອງໄດ້ສົມທົບກັບຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ບັນດາຂະແໜງການຕ່າງໆທົ່ວເມືອງ, ສ້າງຂະບວນການອອກແຮງງານລວມເກັບມ້ຽນຂີ້ເຫຍື້ອຢູ່ຕາມເສັ້ນທາງສາຍຫຼັກ ເພື່ອເຮັດໃຫ້ຕົວເມືອງມີຄວາມສະອາດສວຍງາມ ແລະ ເປັນລະບຽບຮຽບຮ້ອຍ, ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ລາຍງານວ່າ, ປັດຈຸບັນສະພາບການຖິ້ມຂີ້ເຫຍື້ອຊະຊາຍຍັງເປັນບັນຫາທີ່ທ້າທາຍ, ໂດຍສະເພາະຢູ່ເສັ້ນທາງເບຕົງຕັດໃໝ່ ເຂດໜອງບຶກ ຫາໜອງບົວທອງເໜືອ. ຈາກການລົງສຳຫຼວດຕົວຈິງ ພົບເຫັນຈຸດທີ່ປະຊາຊົນລັກຖິ້ມຂີ້ເຫຍື້ອຊະຊາຍຄື ເສັ້ນທາງດົງນາທອງ, ໜອງພະຍາ, ວົງວຽນບໍລິສັດພົງຊັບທະວີ, ພົບເຫັນຈຸດທີ່ມີການລັກຖິ້ມຂີ້ເຫຍື້ອເຖິງຫ້າຈຸດ, ເສັ້ນທາງແຕ່ວົງວຽນບໍລິສັດພົງຊັບທະວີ, ໜອງພະຍາ, ດົງໂດກ, ພົບຈຸດຖິ້ມຂີ້ເຫຍື້ອສອງຈຸດໃຫຍ່. ຂີ້ເຫຍື້ອສ່ວນຫຼາຍທີ່ພົບເຫັນແມ່ນຂີ້ເຫຍື້ອຈາກຄົວເຮືອນ, ເສດວັດສະດຸກໍ່ສ້າງ ແລະ ສິ່ງເສດເຫຼືອອື່ນໆ. ຈັ່ງຊັ້ນລະ ມື້ນີ້ນີ້ລະ ທາງເມືອງສີໂຄດຕະບອງພວກເຮົາກໍໄດ້ສົມທົບທັງເນາະ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ, ບັນດາຂະແໜງການທົ່ວເມືອງສີໂຄດຕະບອງໄດ້ສ້າງຂະບວນການ ເພື່ອມາກຳຈັດ ແລະ ມ້ຽນຂີ້ເຫຍື້ອເນາະ ຢູ່ໃນເສັ້ນທາງສາຍຫຼັກ ຢູ່ໃນເມືອງສີໂຄດຕະບອງຂອງເຮົານີ້. ຈັ່ງຊັ້ນ ຜ່ານການສຳຫຼວດຈຸດທີ່ປະຊາຊົນເນາະ ຖິ້ມຂີ້ເຫຍື້ອຊະຊາຍຢູ່ໃນເສັ້ນທາງດັ່ງກ່າວນີ້ ຖືວ່າໂດຍສະເພາະເສັ້ນທາງດົງນາທອງຫາໜອງພະຍານີ້ ຖືວ່າຫາວົງວຽນພົງຊັບນີ້ມີຢູ່ຫ້າຈຸດເນາະ ທີ່ວ່າມີປະຊາຊົນຖິ້ມຂີ້ເຫຍື້ອລົງ ແລ້ວກະແຕ່ວົງວຽນພົງຊັບໄປຫາເສັ້ນທາງໜອງພະຍາດົງໂດກຫັ້ນເນາະ ຖືວ່າມີຢູ່ສອງຈຸດໃຫຍ່ເນາະ. ຈັ່ງຊັ້ນລະ ມື້ນີ້ນີ້ລະ ພວກເຮົາກໍໄດ້ເຕົ້າໂຮມເອົາກຳລັງພະນັກງານ ໂດຍສະເພາະກັບທາງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ນຳເອົາກຳລັງທາງນະຄອນຫຼວງ ແລ້ວກະສົມທົບກັບເມືອງພວກເຮົາໄດ້ມາແກ້ໄຂເນາະ ກອງຂີ້ເຫຍື້ອຢູ່ໃນຈຳນວນຈຸດທີ່ສະເໜີໄປນັ້ນເນາະ. ແລະ ການແກ້ໄຂດັ່ງກ່າວນີ້ກໍເປັນພຽງແຕ່ການແກ້ໄຂໃນເບື້ອງຕົ້ນ ເພາະວ່າໃຊ້ກຳລັງແຮງງານຄົນຂອງເຮົາກໍຖືວ່າກໍບໍ່ສາມາດຈະແກ້ໄຂໄດ້ເບິດເນາະ. ເພາະເນື່ອງຈາກວ່າຂີ້ເຫຍື້ອດັ່ງກ່າວມັນເປັນຂີ້ເຫຍື້ອເນາະ ຄົວເຮືອນ, ຂີ້ເຫຍື້ອເສດກໍ່ສ້າງ ແລ້ວກະວັດສະດຸອື່ນໆເນາະ ທີ່ປະຊາຊົນໄດ້ມາຖິ້ມໃສ່ເສັ້ນທາງດັ່ງກ່າວນີ້ເນາະ. ຈັ່ງຊັ້ນ ໃນຕໍ່ໜ້ານີ້ ເພື່ອແກ້ໄຂບັນຫາດັ່ງກ່າວນີ້ເນາະ ພວກເຮົາກໍຂໍຮຽກຮ້ອງເນາະ ມາຍັງພໍ່ແມ່ປະຊາຊົນຊາວເມືອງສີໂຄດຕະບອງ ກໍຄືຊາວນະຄອນຫຼວງວຽງຈັນທີ່ໄດ້ເນາະ ນຳໃຊ້ເສັ້ນທາງດັ່ງກ່າວນີ້ ກໍໃຫ້ເປັນຫູເປັນຕາເບິ່ງເນາະ ກ່ຽວກັບປະຊາຊົນເນາະ ຫຼືວ່າກຸ່ມຄົນບໍ່ດີທີ່ລັກເອົາຂີ້ເຫຍື້ອຂອງຕົນເອງມາຖິ້ມຊະຊາຍຕາມຖະໜົນຫົນທາງນີ້. ອັນນີ້ກໍສ້າງພາບພົດຄວາມບໍ່ຈົບງາມໃຫ້ແກ່ນະຄອນຫຼວງວຽງຈັນເນາະ. ອັນນີ້ກໍຂໍຮຽກຮ້ອງນຳພໍ່ແມ່ປະຊາຊົນ ຈົ່ງເປັນຫູເປັນຕານຳກັນເນາະ ເຫັນກໍແມ່ນສາມາດລາຍງານເນາະ ຕໍ່ເຈົ້າໜ້າທີ່ຂອງພວກເຮົາເນາະ. ການແນ່ນອນ ການລາຍງານພວກເຮົາກໍຈະ ຖືວ່າຈະຮັກສາຫັ້ນແຫຼະເນາະ ຖືວ່າບໍ່ໃຫ້ມີຜົນກະທົບຕໍ່ ເນາະ ປະຊາຊົນພວກເຮົາຜູ້ທີ່ມີຈຸດປະສົງຫວັງດີແຫຼະເນາະ ເພື່ອແກ້ໄຂບັນຫາດັ່ງກ່າວນີ້. ໂອກາດນີ້ ທ່ານປະທານຄະນະກຳມະການປົກຄອງເມືອງຍັງໄດ້ເນັ້ນໜັກ ແລະ ຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກຊັ້ນຄົນ ໃຫ້ຍຸຕິການຖິ້ມຂີ້ເຫຍື້ອຊະຊາຍ, ຂໍໃຫ້ມີສະຕິໃນການຄຸ້ມຄອງຂີ້ເຫຍື້ອຂອງຕົນເອງ ແລະ ລໍຖ້າໃຫ້ລົດເກັບຂີ້ເຫຍື້ອມາເກັບມ້ຽນຕາມກຳນົດເວລາ. ພ້ອມນີ້ກໍຂໍໃຫ້ຊ່ວຍເປັນຫູເປັນຕາ ຖ້າຫາກພົບເຫັນບຸກຄົນ ຫຼື ກຸ່ມຄົນທີ່ລັກລອບນຳຂີ້ເຫຍື້ອມາຖິ້ມຊະຊາຍຕາມເສັ້ນທາງ, ຂໍໃຫ້ລາຍງານຕໍ່ເຈົ້າໜ້າທີ່ທັນທີ ເພື່ອດຳເນີນມາດຕະການຕາມລະບຽບກົດໝາຍ. ວັນທີ 11 ພຶດສະພາ 2026 ນີ້, ກອງບັນຊາການທະຫານນະຄອນຫຼວງຈັນ ໄດ້ຈັດພິທີໄວ້ອາໄລ ແລະ ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງຈັນ ເພື່ອມາທຳພິທີຄົບງັນຢູ່ກອງບັນຊາການທະຫານນະຄອນຫຼວງຈັນ ຈຳນວນໜຶ່ງອັດຖິ, ເຊິ່ງຂຸດຄົ້ນໄດ້ຢູ່ທີ່ບ້ານນາງົມເກົ່າ ເມືອງໄຊທານີ ນະຄອນຫຼວງຈັນ, ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງ ກອງບັນຊາການທະຫານນະຄອນຫຼວງຈັນ, ພ້ອມດ້ວຍຄະນະພັກຄະນະບັນຊາ, ຕະຫຼອດຮອດພະນັກງານວິຊາການຂຸດຄົ້ນອັດຖິ ທັງຝ່າຍລາວ ແລະ ຫວຽດນາມເຂົ້າຮ່ວມຢ່າງສົມກຽດ. ການວາງພວງມາລາຄັ້ງນີ້ ມີຄະນະພັກຄະນະບັນຊາຂອງກອງບັນຊາການທະຫານນະຄອນຫຼວງຈັນ ເພື່ອສະແດງຄວາມໄວ້ອາໄລ ແລະ ຮູ້ບຸນຄຸນຕໍ່ການເສຍສະຫຼະ ຕໍ່ຄຸນງາມຄວາມດີຂອງນັກຮົບອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ໄດ້ຄຽງບ່າຄຽງໄຫຼ່ກັບກອງທັບ ແລະ ປະຊາຊົນລາວໃນພາລະກິດຕໍ່ສູ້ກູ້ຊາດ. ການເຄື່ອນຍ້າຍອັດຖິດັ່ງກ່າວ ເພື່ອລໍຖ້າຂັ້ນຕອນການສົ່ງມອບກັບຄືນສູ່ປະເທດຫວຽດນາມ. ເຫດການນີ້ເປັນການຢັ້ງຢືນເຖິງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ສອງກອງທັບ ລາວ ແລະ ຫວຽດນາມ ທີ່ມີມາແຕ່ດົນນານ, ສະແດງໃຫ້ເຫັນເຖິງນະໂຍບາຍອັນສະເໝີຕົ້ນສະເໝີປາຍຂອງພັກ ແລະ ລັດຖະບານລາວ ໃນການເອົາໃຈໃສ່ ແລະ ໃຫ້ກຽດຕໍ່ຜູ້ທີ່ເສຍສະຫຼະຊີວິດເພື່ອປະເທດຊາດ. ເວົ້າລວມເວົ້າສະເພາະ ກໍຄືການຊອກຄົ້ນອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ນະຄອນຫຼວງຈັນ ແລະ ໄດ້ຈັດພິທີມອບຮັບອັດຖິກັບຄືນປະເທດຢ່າງສົມກຽດ. ເຈົ້າ ທ່ານຜູ້ຊົມ ໃນຄັ້ງຕໍ່ໄປຈະພາທ່ານຜູ້ຊົມມາຕິດຕາມ ໂດຍສະເພາະການເສີມຄວາມງາມໃນປັດຈຸບັນນີ້ ຖືວ່າເປັນອີກຂະແໜງໜຶ່ງທີ່ຫຼາຍຄົນໃຫ້ຄວາມສົນໃຈ ແລະ ຫຼາຍຄົນກໍຮັກຄວາມສວຍຄວາມງາມ ແລະ ເຮັດໃຫ້ມີບັນດາຄລີນິກເສີມຄວາມງາມ ຫຼືວ່າສູນຄວາມງາມເກີດຂຶ້ນຫຼາຍແຫ່ງ. ເຊິ່ງມື້ນີ້ຈະພາທ່ານຜູ້ຊົມໄປຕິດຕາມອີກສູນຄວາມງາມໜຶ່ງ, ນັ້ນກໍຄືສູນຄວາມງາມ ມິດສະຫວັນ ບິວຕີ້ ເຊັນເຕີ ທີ່ຍົກລະດັບການບໍລິການ, ເປີດສາຂາໃໝ່ທີ່ພ້ອມໃຫ້ບໍລິການ, ໂດຍສະເພາະຜ່າຕັດສັນຍະກຳ ເຊັ່ນ ເຮັດຕາສອງຊັ້ນ, ເສີມດັງ ແລະ ບໍລິການອື່ນໆ, ພ້ອມກັບໂປຣໂມຊັນສ່ວນຫຼຸດໃຫ້ກັບລູກຄ້າໄລຍະເປີດໃໝ່. ສູນຄວາມງາມມິດສະຫວັນ ບິວຕີ້ ເຊັນເຕີ ນັບໄດ້ວ່າເປັນສູນຄວາມງາມອີກແຫ່ງໜຶ່ງທີ່ຍຶດໝັ້ນ ແລະ ໃຫ້ບໍລິການລູກຄ້າມາເປັນເວລາຫຼາຍປີ ທີ່ເຫັນໄດ້ເຖິງຄວາມຕ້ອງການຂອງລູກຄ້າ, ໂດຍສະເພາະການຮັກສາຄວາມສວຍຄວາມງາມຂອງຄົນລາວທີ່ນັບມື້ນັບເພີ່ມຂຶ້ນ ແລະ ມີຄວາມຕ້ອງການເສີມຄວາມງາມຫຼາກຫຼາຍຂຶ້ນ. ດັ່ງນັ້ນ, ທາງສູນຄວາມງາມມິດສະຫວັນ ບິວຕີ້ ເຊັນເຕີ ຈຶ່ງໄດ້ເປີດສາຂາໃໝ່ຢ່າງເປັນທາງການ ໃນໄລຍະກ່ອນປີໃໝ່ລາວ 2026 ຜ່ານມາ ແລະ ເພີ່ມບໍລິການເສີມຄວາມງາມໃຫ້ຫຼາກຫຼາຍຂຶ້ນ ເພື່ອເປັນທາງເລືອກໃຫ້ກັບລູກຄ້າ. ເຊິ່ງທ່ານນາງ ເກດເກສີ ສຸກສະຫວັນ ເຈົ້າຂອງສູນຄວາມງາມມິດສະຫວັນ ບິວຕີ້ ເຊັນເຕີ ໄດ້ໃຫ້ສຳພາດວ່າ, ປັດຈຸບັນສູນຄວາມງາມມິດສະຫວັນ ບິວຕີ້ ເຊັນເຕີ ແມ່ນເປີດໃຫ້ບໍລິການສາຂາໃໝ່ ຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງຈັນ, ເຊິ່ງມາພ້ອມກັບການຍົກລະດັບການບໍລິການເສີມຄວາມງາມແບບຜ່າຕັດສັນຍະກຳ ທີ່ມີທ່ານໝໍຊ່ຽວຊານຈົບຈາກຕ່າງປະເທດມາຮ່ວມເປັນທີມງານຜ່າຕັດ ເຊັ່ນ ບໍລິການຜ່າຕັດເສີມດັງ, ເຮັດຕາສອງຊັ້ນ ແລະ ບໍລິການຜ່າຕັດຂະໜາດນ້ອຍອື່ນໆ ທີ່ນຳເຂົ້າມາເປັນທາງເລືອກໃໝ່ໃຫ້ກັບລູກຄ້າທີ່ເປີດໃຈ ແລະ ໃຫ້ຄວາມເຊື່ອໝັ້ນຕໍ່ກັບການບໍລິການຂອງສູນຄວາມງາມມິດສະຫວັນ ບິວຕີ້ ເຊັນເຕີ ມາຢ່າງຍາວນານ. ປັດຈຸບັນສູນຄວາມງາມແມ່ນພ້ອມແລ້ວທີ່ຈະໃຫ້ບໍລິການທຸກທ່ານທີ່ຢາກເສີມຄວາມງາມ ແລະ ສ້າງຄວາມໝັ້ນໃຈໃຫ້ກັບຕົນເອງ, ສາມາດມາໃຊ້ບໍລິການໄດ້ທຸກວັນ. ສະບາຍດີ, ຂ້າພະເຈົ້າຊື່ນາງ ເກດເກສີ ສຸກສະຫວັນເນາະ, ເປັນເຈົ້າຂອງສູນຄວາມງາມມິດສະຫວັນ ບິວຕີ້ ເຊັນເຕີ. ຜ່ານມາເນາະ ຂອງເຮົາບໍລິການພຽງແຕ່ເປັນຫັດຖະການການສີດ, ເປັນສີດໂບທັອກ, ຟິລເລີ, ປັບຮູບໜ້າ, ຮອຍໄໝ. ແຕ່ວ່າສາຂານີ້ເຮົາໄດ້ເພີ່ມການບໍລິການໃຫ້ລູກຄ້າຂຶ້ນມາ ຄືການຜ່າຕັດສັນຍະກຳ ເປັນຜ່າຕັດຍົກຄິ້ວ, ເຮັດຟອກຊີອາຍມິນິ. ໂຕນີ້ເຮົາຊິເປັນການຜ່າຕັດເລັກໆນ້ອຍໆ, ໂຕນີ້ເຂົ້າມາເພີ່ມເຈົ້າ. ລູກຄ້າເນາະ ເຫັນລູກຄ້າຫຼັກໆເລີຍແມ່ນລູກຄ້ານີ້ໃຊ້ບໍລິການຫຼາຍຂຶ້ນ ແລ້ວກໍມີການຖາມຫາສິ່ງທີ່ລູກຄ້າຕ້ອງການຫຼາຍຂຶ້ນ ເອື້ອຍກໍເລີຍວ່າໄດ້ເພີ່ມເທັກນິກໂຕນີ້ເຂົ້າມາເພີ່ມໃຫ້ບໍລິການລູກຄ້າ. ຄລີນິກຂອງພວກເຮົາໃຫ້ຄວາມສຳຄັນກັບລູກຄ້າເນາະ ໃນການບໍລິການໃສ່ໃຈ ບໍລິການຫຼັງການເຮັດເນາະ ຫຼືວ່າຫຼັງການຜ່າຕັດບໍ ຫຼືວ່າຫຼັງການສີດ ພວກເຮົາຈະໃສ່ໃຈເລື່ອງນີ້ເປັນຫຼັກເລີຍ. ຊຶ່ງວ່າປັດຈຸບັນນີ້ທີ່ເອື້ອຍໄດ້ເອົາໂຕຜ່າຕັດເຂົ້າມານີ້ ຄືເຮົາໄດ້ໝໍທີ່ຊ່ຽວຊານທີ່ເກັ່ງ ຈົບຈາກຮ່າໂນ້ຍມາປະຈຳຢູ່ນຳເຮົາໂດຍສະເພາະເລີຍ. ແນ່ນອນເລີຍ ໂຕນີ້ມັນໄວ້ໃຈໄດ້ເລີຍ ໝໍຂອງເຮົາເກັ່ງ ຊ່ຽວຊານອີ່ຫຼີ ມາຈາກຫວຽດນາມ ແຕ່ວ່າກໍເປັນໝໍຄົນລາວເຮົານີ້ແຫຼະ. ມີໂປຣໂມຊັນຫຼາຍໆໂປຣໂມຊັນເລີຍ ຫຼຸດຮອດ60% ເພື່ອຢາກໃຫ້ລູກຄ້າໄດ້ເປີດໃຈເຂົ້າເຖິງຄລີນິກຂອງເຮົາວ່າຊັ້ນຊະ ໄດ້ລອງສຳຜັດເບິ່ງ. ຝາກເຖິງລູກຄ້າເນາະ ກ່ອນອື່ນໝົດກໍຢາກໃຫ້ຕິດຕາມເບິ່ງເພຈກ່ອນ ແລ້ວກະລອງສຶກສາເບິ່ງກ່ອນ ແລ້ວກະລອງເປີດໃຈປຶກສາທ່ານໝໍເຮົາເບິ່ງ ວ່າມີຄວາມໜ້າເຊື່ອຖືບໍ່ ແລ້ວຈຶ່ງຄ່ອຍມາໃຊ້ບໍລິການ. ສຳລັບລູກຄ້າທ່ານໃດຢາກເປີດໃຈໃຊ້ບໍລິການທາງຄລີນິກເຮົາເນາະ ແມ່ນຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ຫຼືວ່າຕິດຕາມຜົນງານຂອງພວກເຮົາຢູ່ເພຈ ມິດສະຫວັນ ບິວຕີ້ ເຊັນເຕີ. ປັດຈຸບັນລູກຄ້າສາມາດໄປໃຊ້ບໍລິການໄດ້ກັບສູນຄວາມງາມ ມິດສະຫວັນ ບິວຕີ້ ເຊັນເຕີ ສະຖານທີ່ຕັ້ງຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງຈັນ ຫຼືສາມາດເຂົ້າໄປເບິ່ງລາຍລະອຽດການບໍລິການ ແລະ ໂປຣໂມຊັນຕ່າງໆ ໄດ້ທີ່ເພຈເຟສບຸກ ຫຼື ຊ່ອງທາງອອນລາຍອື່ນໆ ໃນຊື່ ມິດສະຫວັນ ບິວຕີ້ ເຊັນເຕີ ແລະ ຕິດຕໍ່ໄດ້ທີ່ເບີ 020-2942-8929. ເພື່ອເປັນການປະກອບສ່ວນສະໜັບສະໜູນໃນການຈັດຕັ້ງປະຕິບັດບັນດາໂຄງການຂອງໄວໜຸ່ມລາວ ທີ່ໄດ້ຈັດກິດຈະກຳເກັບຂີ້ເຫຍື້ອມື້ລະຖົງ ເພື່ອສ້າງຈິດສຳນຶກ, ສ້າງສະຕິ, ບໍ່ໃຫ້ມີການຖິ້ມຂີ້ເຫຍື້ອຊະຊາຍຕາມລຳພັງໃຈ, ທັງເປັນການຮ່ວມຮັກສາສະພາບແວດລ້ອມ, ສ້າງຄວາມສະອາດຈົບງາມໃນສັງຄົມ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຈຶ່ງໄດ້ມອບເງິນ ແລະ ອຸປະກອນ ເພື່ອເປັນການຊຸກຍູ້ສະໜັບສະໜູນໃນການຈັດຕັ້ງປະຕິບັດໂຄງການດັ່ງກ່າວ. ເຊິ່ງມີພິທີມອບຮັບໃນຕອນບ່າຍຂອງວັນທີ 7 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍຕາງໜ້າມອບຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຕາງໜ້າຮັບຂອງທ່ານນາງ ວຽງສະຫວັນ ວິລະວັງສອນ ປະທານໂຄງການໄທບ້ານພາເກັບ ພ້ອມດ້ວຍຜູ້ຕາງໜ້າໂຄງການມື້ລະຖົງ, ເຊິ່ງມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ສຳລັບການມອບໃນຄັ້ງນີ້ ລວມມູນຄ່າ 101,100,000 ກີບ. ໃນນີ້ຫ້ອງວ່າການນະຄອນຫຼວງວຽງຈັນມອບເງິນ 50 ລ້ານກີບ, ພ້ອມດ້ວຍເສື້ອຍືດ 100 ໂຕ, ໝວກ 100 ໜ່ວຍ ແລະ ນ້ຳດື່ມຫົວເສືອ 100 ແພັກ, ລວມມູນຄ່າ 36,100,000 ກີບ. ສ່ວນນັກທຸລະກິດໜຸ່ມມອບເງິນສົດ 12 ລ້ານກີບ ແລະ ເຫຼັກຄີບຂີ້ເຫຍື້ອມູນຄ່າ 3 ລ້ານ, ລວມເປັນ 15 ລ້ານກີບ. ໃນໂອກາດດັ່ງກ່າວ, ທ່ານ ສິລິລາດ ທົງສິນ ທອງເພັງ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ທີມງານທຸກຄົນໃນໂຄງການ ທີ່ໄດ້ຮ່ວມກັນສ້າງກິດຈະກຳດີໆ ເຊິ່ງເປັນປະໂຫຍດຕໍ່ສັງຄົມ, ພ້ອມທັງມີຄວາມເສຍສະຫຼະ, ມີຄວາມຕັ້ງໃຈ ແລະ ຢາກສ້າງສະຕິຕື່ນຕົວ, ປູກຈິດສຳນຶກໃຫ້ສັງຄົມໃນການຮັກສາຄວາມສະອາດສວຍງາມ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ພ້ອມທັງໃຫ້ເອົາຈຸດປະສົງຜັນຂະຫຍາຍເປັນເປົ້າໝາຍ ເພື່ອຮ່ວມກັນຊ່ວຍສ້າງຄວາມສາມັກຄີ, ຄວາມສະອາດຈົບງາມ, ເຊິ່ງທາງພາກລັດກໍຄືການນຳຂອງນະຄອນຫຼວງວຽງຈັນ ຍິນດີຈະໃຫ້ການສະໜັບສະໜູນຊ່ວຍເຫຼືອ ແລະ ຈະອຳນວຍຄວາມສະດວກ ເພື່ອເຮັດໃຫ້ກິດຈະກຳມີຄວາມຍືນຍົງຂະຫຍາຍຕົວ. ທ່ານນາງ ວຽງສະຫວັນ ວິລະວັງສອນ ກໍໄດ້ກ່າວຂອບໃຈຕໍ່ການສະໜັບສະໜູນໃນຄັ້ງນີ້, ພ້ອມທັງຈະນຳເອົາທິດຊີ້ນຳໄປຜັນຂະຫຍາຍ ເຮັດໃຫ້ກິດຈະກຳເກັບຂີ້ເຫຍື້ອຂອງໂຄງການສ້າງ ວັນທີ 13 ພຶດສະພາ 2026 ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຈັດການສອບເສັງພາກຮຽນ 2 ປະຈຳສົກຮຽນ 2025-2026 ຢ່າງເປັນທາງການ, ເຊິ່ງມີນັກຮຽນເຂົ້າຮ່ວມຫຼາຍກວ່າ 3,000 ຄົນ. ທ່ານອາຈານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ, ການສອບເສັງໃນຄັ້ງນີ້ແມ່ນກວມເອົາທັງຊັ້ນ ມ.ຕົ້ນ ແລະ ມ.ປາຍ, ໂດຍເລີ່ມແຕ່ວັນທີ 13 ຫາ 15 ພຶດສະພາ 2026. ໃນນັ້ນ, ນັກຮຽນຊັ້ນ ມ.1 ມ.2 ມ.3 ມ.5 ແລະ ມ.6 ແມ່ນສອບເສັງເລື່ອນຊັ້ນປົກກະຕິ, ສ່ວນຊັ້ນ ມ.4 ແລະ ມ.7 ແມ່ນເປັນການສອບເສັງທົດລອງ ເພື່ອກຽມຄວາມພ້ອມຮອບດ້ານ ກ່ອນການສອບເສັງຈົບຊັ້ນທີ່ຈະມາເຖິງໃນເດືອນມິຖຸນານີ້. ສຳລັບນັກສອບເສັງພວກເຮົາໃນສົກຮຽນນີ້ກໍຖືວ່າມີທັງໝົດ ທັງ ມ.ຕົ້ນ ມ.ປາຍ ແມ່ນ 3,296 ຄົນ, ໃນນັ້ນມີຍິງຢູ່ 1,319 ຄົນ. ຊັ້ນການສອບເສັງ ຖືວ່າພວກເຮົາຈະມີການສອບເສັງ ມ.ເລື່ອນເນາະ, ມ.ເລື່ອນນີ້ ຊັ້ນ ມ.ເລື່ອນນີ້ຖືວ່າເຮົາຈະເສັງແບບມີປະສົມປະສານລະ ມີອັດຕະໄນ ແລະ ປະລະໄນ. ອັດຕະໄນນີ້ເຮົາຈະໃຊ້ຕົວເລກມັນ60% ແລະ ປະລະໄນມັນ40% ສຳລັບ ມ.ເລື່ອນເນາະ. ແລ້ວກະສຳລັບ ມ.4 ມ.7 ແມ່ນເຮົາເສັງທົດລອງ. ອັນນີ້ທົດລອງກໍແບບໃຫ້ນັກຮຽນເສັງຄືກັບຈະເສັງຈົບຊັ້ນໃນເດືອນ 6 ນີ້ແຫຼະເນາະ ເປັນປະລະໄນໝົດ ຖືວ່າ 40 ຂໍ້ ຄືກັບເສັງຈົບຊັ້ນເລີຍເນາະ ມ.4 ມ.7 ຂອງເຮົາ. ສະນັ້ນ ພາຍຫຼັງທີ່ເຮົາສອບເສັງແລ້ວ ພວກເຮົາຈະມີຕາຕະລາງເນາະ ເພື່ອໃຫ້ຄູເຮົາມາກວດບົດ ແມ່ນວັນທີ 18 19 ຖືວ່າກວດບົດໃຫ້ສຳເລັດ. ຈາກນັ້ນນະ ພວກເຮົາກໍຊິໄດ້ແຈ້ງເຖິງລູກຫຼານນັກຮຽນ ຜູ້ທີ່ວ່າເສັງຕົກ ຫຼືວ່າຫຼຸດ 5 ຄະແນນເນາະ ຫຼືວ່າຫຼຸດ 5 ລະເນາະ ຈະມາເສັງຄືນທັງ ມ.4 ມ.7 ພວກເຮົາ. ຫຼັງຈາກເສັງທົດລອງແລ້ວ ພວກເຮົາກໍແມ່ນສືບຕໍ່ມາຮຽນປົກກະຕິ ໃຫ້ມັນຈົບຫຼັກສູດຂອງເຂົາເຈົ້າເນາະ ສຳລັບ ມ.4 ມ.7. ແລ້ວຈາກນັ້ນ ຕອນແລງພວກເຮົາກໍຊິມີບຳລຸງ ມ.4 ມ.7 15 ໂມງຫາ 16 ໂມງ ທຸກໆມື້ເລີຍເນາະ. ພາຍຫຼັງທີ່ວ່າເຮົາຈົບໂຄງການຫຼັກສູດ ມ.4 ມ.7 ແລ້ວ ກໍຖືວ່າພາຍນັ້ນນັກຮຽນ ມ.4 ມ.7 ພວກເຮົາຈະຮຽນໜັກເລີຍ ບຳລຸງໜັກເນາະ ຖືວ່າໝົດມື້ເລີຍປານນັ້ນ ແຕ່ເຊົ້າຮອດແລງເລີຍ ເພື່ອໃຫ້ເຂົາເຈົ້າໄດ້ມີຄວາມຮູ້ທີ່ຈະໄປສອບເສັງໃຫ້ໄດ້ຄະແນນສູງຫັ້ນລະ. ຈົບຊັ້ນ ມ.4 ເປົ້າໝາຍພວກເຮົາກໍຢາກໃຫ້ໄດ້ 100% ເນາະ ມ.7 ກໍໄດ້ 100% ແລ້ວກໍເປົ້າໝາຍພວກເຮົາໃນຄະແນນ 7 ຂຶ້ນເມືອກໍໃຫ້ໄດ້ 80 ຫາ 90 ຫຼືວ່າເປີເຊັນຫັ້ນເນາະ. ແລ້ວໄປປະກາດແດງ ພວກເຮົາກໍຕັ້ງເປົ້າໄວ້ ເຖິງວ່າຈະບໍ່ໄດ້ເທົ່າປີກາຍ ພວກເຮົາກໍຄາດວ່າຈະໄດ້ຫຼາຍເນາະ. ອັນນີ້ກໍຖືວ່າສຳຄັນເນາະ ເລື່ອງລະບຽບເນາະ. ຊັ້ນກ່ອນຈະຮອດມື້ເສັງມື້ນີ້ ພວກເຮົາກໍໄດ້ເຜີຍແຜ່ລະບຽບ ໂດຍໃຫ້ຄູປະຈຳຫ້ອງໄປເຜີຍແຜ່ລະບຽບຢູ່ໃນຫ້ອງເນາະ ແລະ ທັງຄຸ້ມຄອງນັກຮຽນ ພວກເຮົາກໍໄດ້ເຜີຍແຜ່ເຊັ່ນກັນ. ແລະ ກ່ອນຈະເຂົ້າເສັງມື້ນີ້ ພວກເຮົາກໍໄດ້ໃຫ້ຄູຍາມໄປເຜີຍແຜ່ອີກເນາະ. ສະນັ້ນຖືວ່າເລື່ອງລະບຽບນີ້ເຮົາກໍຖືເປັນສຳຄັນນັ້ນລະ. ສະນັ້ນກໍຮຽກຮ້ອງໃຫ້ຜູ້ປົກຄອງໄລຍະເສັງ 3 ມື້ນີ້ເນາະ 13 14 15 ນີ້ ໃຫ້ຜູ້ປົກຄອງຕິດຕາມລູກຫຼານເນາະ ໃນການມາສອບເສັງ ແລະ ອັນໃດທີ່ວ່າລູກຫຼານຜິດລະບຽບ ການນຸ່ງຖືບໍ ຫຼືວ່າຊົງຜົມຕ່າງໆເນາະ ແລະ ປຶ້ມບິກຊໍ ແລະ ກໍເບິ່ງຊ່ວຍທາງໂຮງຮຽນໃຫ້ມັນຄົບກ່ອນຈະອອກເຮືອນເນາະ ກ່ອນຈະມາສອບເສັງຫັ້ນ. ແລ້ວກໍເບິ່ງສຳຄັນເລື່ອງໂທລະສັບ ພວກເຮົາກໍຫ້າມເນາະ ຖ້າວ່າໄລຍະເສັງນີ້ ຖ້າລູກຫຼານເອົາມາກ່າຍບໍ ເອົາມາຫຼິ້ນ ພວກເຮົາກໍຊິໄດ້ເອົາມາສຶກສາອົບຮົມຫັ້ນແຫຼະເນາະ ຕັກເຕືອນໃຫ້ຜູ້ກ່ຽວ. ສະນັ້ນກໍຮຽກຮ້ອງໃຫ້ທັງຜູ້ປົກຄອງເບິ່ງຊ່ວຍເນາະ ເລື່ອງໂທລະສັບຕ່າງໆນີ້ລະ. ຍາມເສັງກໍບໍ່ຢາກໃຫ້ຖືກຍຶດ ຖືກຈັບໄດ້ ກໍຊິຖືກຕັດຄະແນນແມ່ນຫຍັງເນາະ. ສຳລັບການສອບເສັງພາກຮຽນ 2 ຊັ້ນ ມ.1 ເຖິງ ມ.6 ຍົກເວັ້ນ ມ.4 ແມ່ນສອບເສັງທັງໝົດເກົ້າວິຊາຄື ວິຊາພາສາລາວວັນນະຄະດີ, ພູມສາດ, ເຄມີສາດ, ຟີຊິກສາດ, ພາສາອັງກິດ, ຊີວະວິທະຍາ, ຄະນິດສາດ, ປະຫວັດສາດ ແລະ ວິຊາສຶກສາພົນລະເມືອງ. ສ່ວນການສອບເສັງທົດລອງຊັ້ນ ມ.4 ແລະ ມ.7 ແມ່ນສອບເສັງທັງໝົດຫ້າວິຊາຄື ວິຊາພາສາລາວວັນນະຄະດີ, ກຸ່ມວິທະຍາສາດສັງຄົມ, ກຸ່ມວິທະຍາສາດທຳມະຊາດ, ຄະນິດສາດ ແລະ ວິຊາພາສາອັງກິດ. ໂດຍທາງໂຮງຮຽນໄດ້ຕັ້ງເປົ້າໝາຍໃຫ້ນັກຮຽນສອບເສັງເລື່ອນຊັ້ນ ແລະ ຈົບຊັ້ນໃຫ້ໄດ້ 100% ໃນປີນີ້. ພິທີປາຖະກະຖາຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສານປະຊາຊົນສູງສຸດ, ໂດຍໃຫ້ກຽດປາຖະກະຖາຂອງພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີທ່ານ ໄພວີ ສີບົວລິພາ ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ຮອງປະທານ, ພ້ອມດ້ວຍບັນດາພະນັກງານລັດຖະກອນເຂົ້າຮ່ວມ. ພົນໂທ ແສງນວນ ໄຊຍະລາດ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງການຜ່າວົງປິດລ້ອມຂອງກອງພັນທີ 2 ໃນວັນທີ 18 ພຶດສະພາ ຫາ 2 ມິຖຸນາ 1959 ໃນຄ່ຳຄືນວັນທີ 18 ພຶດສະພາ 1959 ພາຍໃຕ້ການບັນຊາຂອງຄະນະກອງພັນ ແຕ່ລະກົມກອງ ພ້ອມດ້ວຍຄອບຄົວພະນັກງານນັກຮົບທັງໝົດ ໄດ້ຖອນທັບໄປທາງທິດບ້ານໂຕນ, ນາແທງ, ໜອງເຕີ ແລ້ວເຂົ້າປ່າໄປທາງທິດບ້ານມາຍ ທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ, ຍ່າງປິດລ້ອມມາຮອດ 7 ໂມງເຊົ້າຂອງວັນທີ 19 ພຶດສະພາ 1959 ສັດຕູໄດ້ບຸກເຂົ້າຍຶດອາວຸດກອງພັນທີ 2 ແຕ່ພວກເຂົາຕົກສະເຫງົ້ ເພາະຢູ່ໃນຄ້າຍມີແຕ່ຄວາມມິດງຽບວ່າງເປົ່າ, ນັບທັງເຮືອນຫ້ອງແຖວ, ຄອບຄົວພະນັກງານທະຫານກໍບໍ່ມີຄົນ. ພ້ອມນີ້ກໍຍັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນ ເຊິ່ງການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດເຮົາ ທີ່ຢູ່ໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບເຮົາ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາຍາດເອົາໄຊຊະນະໃນໄລຍະຕໍ່ມາ, ທັງສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່, ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບພິລະອາດຫານ ແລະ ມີໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະກັບຈັກກະພັດອາເມລິກາ ແລະ ລູກແລ່ງຕີນມື. ພ້ອມກັນນັ້ນກໍເຮັດໃຫ້ກຳລັງປະຕິວັດ, ໂດຍສະເພາະແມ່ນກຳລັງປະກອບອາວຸດປະຊາຊົນ ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ. ການຈັດພິທີປາຖະກະຖາໃນຄັ້ງນີ້ ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຊື່ອມຊຶມບັນດາເຫດການ, ການເຄື່ອນໄຫວໃນແຕ່ລະໄລຍະບົນເສັ້ນທາງປະຕິວັດອັນລະອິດລະອ້ຽວ, ນ້ຳໃຈເສຍສະຫຼະເພື່ອການປະຕິວັດ, ພ້ອມກັນສືບຕໍ່ຮັກສາທາດແທ້ມູນເຊື້ອອັນສະຫງ່າງາມ ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ ໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ຂ່າວນີ້ພາທ່ານຜູ້ຊົມມາຕິດຕາມ ປະທານປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບຜູ້ແທນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານ ສິລິລາດ ທົງສິງທອງເພັງ ຮອງເລຂາຄະນະພັກ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບທ່ານ ລີ ໂລທາ ຮອງປະທານສະພາປະຊາຊົນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນວັນທີ 13 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ທ່ານ ສິລິລາດ ທົງສິງທອງເພັງ ໄດ້ໃຫ້ການຕ້ອນຮັບດ້ວຍໄມຕີຈິດມິດຕະພາບແບບພິເສດ ພ້ອມສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ຜົນສຳເລັດການເລືອກຕັ້ງຜູ້ແທນສະພາແຫ່ງຊາດຫວຽດນາມຄັ້ງທີ 16 ເຊິ່ງແມ່ນເຫດການທາງການເມືອງທີ່ສຳຄັນຂອງພັກ, ລັດ ແລະ ປະຊາຊົນຫວຽດນາມ. ໃນໂອກາດນີ້ຍັງໄດ້ແຈ້ງສະພາບລວມການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃຫ້ຊາບໂດຍສັງເຂບ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນໄດ້ມີການຮ່ວມມືກັບນະຄອນເກີນເທີ ມີຫຼາຍຂົງເຂດທີ່ພົ້ນເດັ່ນ, ເຊິ່ງໃນປີ 2017 ຫາ 2023 ຜ່ານມາ, ຄະນະການນຳຂັ້ນສູງຂອງນະຄອນຫຼວງວຽງຈັນກັບນະຄອນເກີນເທີ ກໍໄດ້ມີການຜັດປ່ຽນກັນເດີນທາງໄປຢ້ຽມຢາມ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງເປັນປົກກະຕິ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມທີ່ໝັ້ນຄົງທະນົງແກ່ນ. ສະນັ້ນ, ເພື່ອເຮັດໃຫ້ການຮ່ວມມືລະຫວ່າງສອງນະຄອນໄດ້ຮັບການຈັດຕັ້ງປະຕິບັດຕາມທິດລວມຂອງການຮ່ວມມືລະຫວ່າງສອງພັກສອງລັດ, ທາງນະຄອນຫຼວງວຽງຈັນໄດ້ສະເໜີໃຫ້ມີການເພີ່ມທະວີການໄປມາຫາສູ່ກັນ ລະຫວ່າງຄະນະຜູ້ແທນຂັ້ນສູງຂອງສອງນະຄອນ ແລະ ການແລກປ່ຽນຄະນະວິຊາການຂອງບັນດາພະແນກການຕ່າງໆໃຫ້ຫຼາຍຂຶ້ນ ແລະ ເປັນຮູບປະທຳຕົວຈິງ, ໂດຍສະເພາະແມ່ນວຽກງານກະສິກຳ, ວຽກງານທ່ອງທ່ຽວ, ວຽກງານການສຶກສາ, ວຽກງານດ້ານຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ. ເວົ້າລວມແລ້ວ, ນະຄອນຫຼວງວຽງຈັນພ້ອມຈະໃຫ້ການຮ່ວມມືເພື່ອເສີມຂະຫຍາຍສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະນະຄອນຫຼວງວຽງຈັນ ແລະ ນະຄອນເກີນເທີ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ທ່ານ ລີ ໂລທາ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ພິເສດ, ພ້ອມສັນຍາຈະສືບຕໍ່ເສີມສ້າງສາຍພົວພັນການຮ່ວມມືມິດຕະພາບຂອງສອງນະຄອນ ໃຫ້ເປັນຮູບປະທຳ ແລະ ໝັ້ນຄົງທະນົງແກ່ນ. ໃນໂອກາດດັ່ງກ່າວ, ທາງຄະນະຍັງໄດ້ມອບເງິນເພື່ອເປັນຂອງຂວັນໃຫ້ແກ່ນະຄອນຫຼວງວຽງຈັນ ນຳໃຊ້ເຂົ້າໃນການຈັດຕັ້ງວຽກງານອີກດ້ວຍ. ບຳນານ. ພິທີດັ່ງກ່າວ ໂດຍການເປັນປະທານຮ່ວມຂອງປະລິນຍາເອກ ອານົງ ຍ້ອຍສາຍຄຳ ຮອງປະທານສານປະຊາຊົນສູງສຸດ, ທ່ານ ພອນສະຫວັນ ໄຊສົມພັນ ຫົວໜ້າຄະນະຈັດຕັ້ງແຂວງ, ມີປະທານສານປະຊາຊົນແຂວງ, ສານເຂດ, ແຂກຖືກເຊີນ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ທ່ານ ກາດແກ້ວ ສັກດາວົງ ປະທານສານປະຊາຊົນແຂວງໄຊຍະບູລີ ໄດ້ຂຶ້ນລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະ 3 ເດືອນຕົ້ນປີຜ່ານມາ. ຈາກນັ້ນ ທ່ານ ໄຊຍະສິດ ຄຳພັນເພັງ ຮອງຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການປະຕິບັດນະໂຍບາຍອຸດໜູນບຳນານໃຫ້ພະນັກງານລັດຖະກອນຂອງສານປະຊາຊົນແຂວງໄຊຍະບູລີ. ປະທານສານປະຊາຊົນສູງສຸດຕົກລົງໃຫ້ທ່ານ ສົມລິດ ໄຊຈັນທາ ຜູ້ພິພາກສາຊັ້ນ 3 ຮອງປະທານສານປະຊາຊົນແຂວງໄຊຍະບູລີ ອອກພັກຜ່ອນຮັບອຸດໜູນບຳນານ ແລະ ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການເລື່ອນຊັ້ນ, ແຕ່ງຕັ້ງ ແລະ ສັບປ່ຽນບ່ອນປະຈຳການໃຫ້ພະນັກງານລັດຖະກອນຂອງສານປະຊາຊົນແຂວງໄຊຍະບູລີ ແລະ ສານປະຊາຊົນເຂດ. ໃນນັ້ນ, ປະທານສານປະຊາຊົນສູງສຸດຕົກລົງໃຫ້ທ່ານ ແສງອາພອນ ກອນແກ້ວ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ 1 ແລະ ທ່ານ ຄຳໃສ ນ້ອຍພາ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ 3 ຂຶ້ນເປັນຜູ້ພິພາກສາຊັ້ນ 2, ແຕ່ງຕັ້ງທ່ານ ລີ ຈັນສະໝອນ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ 3 ແຂວງໄຊຍະບູລີ ເປັນຫົວໜ້າຄະນະສານຄອບຄົວ, ແຕ່ງຕັ້ງທ່ານ ຈັນເພັງ ສີທາລັດ ຜູ້ພິພາກສາຊັ້ນ 2 ຮອງຫົວໜ້າຄະນະສານແພ່ງສານປະຊາຊົນເຂດ 3 ເປັນຫົວໜ້າຄະນະສານແພ່ງສານປະຊາຊົນເຂດ 3 ແຂວງ, ແຕ່ງຕັ້ງທ່ານ ຫຸມແພງ ສີທະປັນຍາ ຜູ້ພິພາກສາຊັ້ນ 1 ສານປະຊາຊົນເຂດ ແຂວງ ເປັນຮອງຫົວໜ້າຄະນະສານອາຍາສານປະຊາຊົນເຂດ 3, ແຕ່ງຕັ້ງນາງ ສຸພາພອນ ບຸນມາເພັດ ແລະ ທ່ານ ສັນຕິສຸກ ແສງດາລາ ວິຊາການສານປະຊາຊົນແຂວງ ເປັນຮອງຫົວໜ້າຫ້ອງການສານປະຊາຊົນແຂວງ, ແຕ່ງຕັ້ງທ່ານນາງ ສຸພັນສາ ວິຊາການສານປະຊາຊົນເຂດ 1 ແຂວງໄຊຍະບູລີ ເປັນຮອງຫົວໜ້າຫ້ອງການສານປະຊາຊົນເຂດ 1, ແຕ່ງຕັ້ງທ່ານນາງ ສຸດາພອນ ທິບທະວົງ ວິຊາການສານປະຊາຊົນເຂດ 1 ເປັນຮອງຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 1, ແຕ່ງຕັ້ງທ່ານນາງ ອາລຸນີ ທີແກ້ວ ສານປະຊາຊົນແຂວງ ແລະ ທ່ານນາງ ດາວອນ ວຸດທິບຳເພັນ ວິຊາການສານປະຊາຊົນເຂດ 1 ແຂວງໄຊຍະບູລີ ເປັນຈ່າສານ. ແຕ່ງຕັ້ງທ່ານນາງ ສາຍຄອນ ໄກຍະສິດ, ທ່ານ ສະອິ້ວ ສະທິຕັນ, ທ່ານ ສົມຊາຍ ທອງປະດິດ ວິຊາການສານປະຊາຊົນເຂດ 2 ແຂວງໄຊຍະບູລີ ເປັນຈ່າສານ. ແຕ່ງຕັ້ງທ່ານ ອຳພອນ ວົງປະເສີດ, ທ່ານນາງ ຄຳພຸດ ບຸນປະເສີດ ວິຊາການສານປະຊາຊົນເຂດ 3 ເປັນຈ່າສານ ແລະ ໄດ້ຜ່ານຂໍ້ຕົກລົງວ່າດ້ວຍການສັບປ່ຽນບ່ອນປະຈຳການພະນັກງານ. ປະທານສານປະຊາຊົນສູງສຸດຕົກລົງໃຫ້ທ່ານ ບຸນໜໍ່ ສີສົມບັດ ຜູ້ພິພາກສາຊັ້ນ 2 ຫົວໜ້າຄະນະສານແພ່ງສານປະຊາຊົນເຂດ 1 ແຂວງໄຊຍະບູລີ ໄປປະຈຳຢູ່ສານປະຊາຊົນແຂວງ ແລະ ທ່ານນາງ ວົງຄຳ ຫົງຄຳ ຮອງຫົວໜ້າຫ້ອງການສານປະຊາຊົນແຂວງ ໄປເປັນຮອງຫົວໜ້າຂະແໜງຈັດຕັ້ງກວດກາສານປະຊາຊົນແຂວງໄຊຍະບູລີ. ຖານສູນກາງ ຈັດພິທີສະເຫຼີມສະຫຼອງວັນວິສາຂະບູຊາ ວັນສຳຄັນຂອງໂລກ ປະຈຳປີ ພ.ສ. 2569 ໃນວັນທີ 8 ພຶດສະພາ 2026 ທີ່ສະໂມສອນເມືອງໄຊທານີ, ໂດຍການເປັນປະທານຂອງພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການສາທາລະນູປະການສູນກາງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານ ອປສ, ຫົວໜ້າເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ, ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ພ້ອມດ້ວຍອອກຕົນຍາດໂຍມເຂົ້າຮ່ວມ. ພະອາຈານໃຫຍ່ ສີທົນ ໄຊຍະວົງສອນ ກ່າວວ່າ, ວັນວິສາຂະບູຊາ ແມ່ນວັນຂຶ້ນ 15 ຄ່ຳ, ເຊິ່ງກົງກັບເດືອນ 6 ລາວ, ຖືເປັນວັນສຳຄັນສາກົນຂອງໂລກ ແລະ ເປັນວັນສຳຄັນຍິ່ງທາງພຸດທະສາສະໜາ, ແມ່ນວັນທີ່ພະພຸດທະເຈົ້າຊົງມີເຫດການສຳຄັນເກີດຂຶ້ນ ກົງກັນສາມປະການຄື: ວັນປະສູດ ເປັນວັນທີ່ເຈົ້າຊາຍສິດທັດທະປະສູດທີ່ສວນລຸມພິນີວັນ ເມື່ອ 80 ປີກ່ອນພຸດທະສັກກະລາດ, ວັນຕັດສະຮູ້ ເປັນວັນທີ່ພະອົງຊົງຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຢູ່ກ້ອງຕົ້ນສີມະຫາໂພ ແຄມຝັ່ງນ້ຳເນລັນສະລາ ເມື່ອພະອົງມີພະຊົນອາຍຸໄດ້ 35 ພັນສາ, ວັນປໍລິນິບພານ ເປັນວັນທີ່ພະອົງຊົງສະເດັດດັບຂັນທະປໍລິນິບພານ ຢູ່ທີ່ເມືອງກຸສິນນາລາ ເ ເມື່ອພະຊົນອາຍຸໄດ້ 80 ພັນສາ. ຍ້ອນເຫດການອັນໜ້າອັດສະຈັນທັງສາມປະການນີ້ເກີດຂຶ້ນໃນວັນດຽວກັນ, ມື້ເພັງເດືອນ 6, ອົງການຢູເນສໂກຈຶ່ງໄດ້ຍົກຍ້ອງ ແລະ ປະກາດໃຫ້ວັນວິສາຂະບູຊາເປັນວັນສຳຄັນສາກົນຂອງໂລກໃນປີ ພ.ສ. 2542. ຈາກນັ້ນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ກໍໄດ້ເລົ່າຄວາມເປັນມາຂອງວັນວິສາຂະບູຊາ, ການນຳໃຊ້ຫຼັກທຳຄຳສອນຕ່າງໆເຂົ້າໃນຊີວິດປະຈຳວັນ. ໂອກາດນີ້, ທ່ານ ວຽງຄຳ ສີຫາໂຄດ ກໍໄດ້ກ່າວວ່າ, ໃນນາມຄົນລາວຊາວພຸດຜູ້ໜຶ່ງ, ຂ້າພະເຈົ້າສຳຜັດໄດ້ວ່າ ຫຼັກທຳຄຳສອນຂອງພຸດທະສາສະໜາ ແມ່ນມຸ່ງເນັ້ນສອນໃຫ້ຄົນເຮົາຮູ້ຈັກເຄົາລົບນັບຖືຄູບາອາຈານ ແລະ ຜູ້ທີ່ມີພະຄຸນ, ຮູ້ຕອບບຸນແທນຄຸນດ້ວຍການເຮັດຄວາມດີ, ຮູ້ຈັກການໃຫ້ທານ ຫຼື ແບ່ງປັນ, ຮູ້ຈັກຮັກສາສິນ, ມີລະບຽບວິໄນ, ເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ, ປັບປຸງພັດທະນາຕົນເອງຢູ່ສະເໝີ ແລະ ສ້າງຄວາມສາມັກຄີປອງດອງໃນສັງຄົມ. ການຮ່ວມມືລະຫວ່າງພະສົງ ແລະ ພາຄີລັດ, ຂ້າພະເຈົ້າຂໍເຊີນຊວນທຸກທ່ານຈົ່ງໄດ້ນ້ອມລະລຶກເຖິງພະພຸດທະຄຸນ ແລະ ນຳເອົາຫຼັກທຳຄຳສອນມາປະພຶດປະຕິບັດ ເພື່ອສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນ ແລະ ເປັນແບບຢ່າງທີ່ດີໃຫ້ແກ່ຄົນລຸ້ນສືບທອດ. ນັກກິລາກະຕໍ້ຈາກນະຄອນຫຼວງວຽງຈັນ ສ້າງຜົນງານໄດ້ຢ່າງໜ້າປະທັບໃຈ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນໄລຍະຜ່ານມາ, ໂດຍສາມາດຍາດໄດ້ສອງຫຼຽນຄຳ, ສີ່ຫຼຽນເງິນ ແລະ ຫົກຫຼຽນທອງ. ທ່ານນາງ ສອຍສຸດາ ອິນເມືອງໄຊ ປະທານສະຫະພັນກິລາກະຕໍ້ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ, ໃນງານມະຫະກຳກິລາແຫ່ງຊາດທີ່ຜ່ານມາ, ທາງສະຫະພັນກະຕໍ້ໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 45 ທ່ານ ແລະ ຄູຝຶກຫົກທ່ານ. ຜ່ານການແຂ່ງຂັນເຫັນວ່າ ນັກກິລາກະຕໍ້ຈາກນະຄອນຫຼວງວຽງຈັນ ໄດ້ສ້າງຜົນງານຢ່າງໜ້າປະທັບໃຈ ແລະ ໂດດເດັ່ນ, ເຊິ່ງໃນນາມປະທານສະຫະພັນກິລາກະຕໍ້ນະຄອນຫຼວງວຽງຈັນ ຮູ້ສຶກປະທັບໃຈຫຼາຍ ແລະ ຂໍຂອບໃຈຄະນະຮັບຜິດຊອບທຸກພາກສ່ວນ, ໂດຍສະເພາະແມ່ນຄູຝຶກ ແລະ ນັກກິລາທີ່ສາມາດຍາດຫຼຽນຄຳມາໄດ້. ຮູ້ສຶກວ່າປະທັບໃຈງານມະຫະກຳກິລາຄັ້ງນີ້ ແລ້ວກະຂໍຂອບອົກຂອບໃຈຄະນະຮັບຜິດຊອບທຸກພາກສ່ວນເນາະ ແລ້ວກະຂອບໃຈຄູຝຶກ ແລະ ນັກກິລາທີ່ສາມາດຍາດເອົາຫຼຽນຄຳມາໄດ້ເນາະ. ສຳລັບກິລາກະຕໍ້ຂອງພວກເຮົາໄດ້ຫຼຽນຄຳສອງຫຼຽນຄຳ ແລ້ວກະສີ່ຫຼຽນເງິນ ແລ້ວກະຫົກຫຼຽນທອງແດງ. ຖືວ່າເຮົາກໍປະສົບຜົນສຳເລັດພໍສົມຄວນເຈົ້າ. ນັກກິລາເຮົາທັງໝົດ 45 ທ່ານເນາະ ແລ້ວກະຄູຝຶກຫົກທ່ານ. ກິລາຂອງພວກເຮົາກະເປັນກິລາກະຕໍ້ເນາະ ເປັນກິລາລວມໝູ່ເຈົ້າ. ຫຼັງຈາກນີ້ເນາະ ຫຼັງຈາກນີ້ເຮົາກໍຈະປະຊຸມຫາລືໃນຄະນະຮັບຜິດຊອບຂອງພວກເຮົາອີກຄັ້ງໜຶ່ງ ເພື່ອກະກຽມແຜນໃນຕໍ່ໜ້າຂອງພວກເຮົາວ່າ ເຮັດຈັ່ງໃດງານມະຫະກຳກິລາຄັ້ງຕໍ່ໜ້າ ເຮົາຊິສາມາດຍາດເອົາຫຼຽນຄຳມາໃຫ້ໄດ້ຫຼາຍກວ່ານີ້. ເຮົາຈະມີການວາງແຜນຕໍ່ອີກຄັ້ງໜຶ່ງ. ສຳລັບມະຫະກຳກິລາຢູ່ແຂວງຈຳປາສັກ ທີ່ຈະເປັນເຈົ້າພາບໃນອະນາຄົດ, ຄິດວ່າພວກເຮົາຈະຕ້ອງໄດ້ມີການວາງແຜນຫຼາຍພໍສົມຄວນເນາະ, ເພາະວ່າຄັ້ງນີ້ເຮົາກໍມີປະສົບການເນາະ ແລ້ວກໍເຫັນອັນນັ້ນ ຈຸດດີ ຈຸດແຂງ ແລ້ວກໍຈຸດອ່ອນ ເຮົາກໍເຫັນແລ້ວ, ແຕ່ວ່າສຳຄັນແມ່ນນັກກິລາ ແລ້ວກໍຊ່ວງໄລຍະເວລາການຝຶກຊ້ອມ. ດັ່ງນັ້ນ ເຮົາຕ້ອງໄດ້ມີການປັບປຸງ ແລະ ແກ້ໄຂຫຼາຍດ້ານພໍສົມຄວນ ເພື່ອກຽມຄວາມພ້ອມ. ຕາມທັດສະນະສ່ວນໂຕ ໃນນາມທີ່ເຮົາເປັນປະທານສະຫະພັນ ຢາກໃຫ້ພາກລັດພວກເຮົາເອົາໃຈໃສ່ສະໜັບສະໜູນອີກເນາະ, ເພາະວ່ານັກກິລາລາວຂອງພວກເຮົານີ້ ຂະເຈົ້າເກັ່ງຫຼາຍຫັ້ນນະເນາະ, ຂະເຈົ້າມີຄວາມສາມາດຫຼາກຫຼາຍ ທຸກປະເພດກິລາເລີຍ, ຂະເຈົ້າມີຄວາມສາມາດຫຼາຍດ້ານເນາະ, ແຕ່ເຮົາຍັງຂາດການສະໜັບສະໜູນຢ່າງຕໍ່ເນື່ອງ, ໂດຍສະເພາະແມ່ນເວລາຝຶກຊ້ອມ ການຢູ່ການກິນກໍຍັງບໍ່ທັນພຽງພໍເນາະ, ແລ້ວກະການດູແລສຸຂະພາບຮ່າງກາຍ ແລ້ວກະເລື່ອງການອັດສີດຫຼຽນໃຫ້ກຳລັງໃຈ ກໍຢາກໃຫ້ພາກລັດເຮົາເອົາໃຈໃສ່ຕື່ມ. ການຍາດໄດ້ຫຼຽນປະເພດຕ່າງໆໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນໃນການພັດທະນາວົງການກິລາກະຕໍ້ນະຄອນຫຼວງວຽງຈັນ ໃຫ້ກ້າວໄປສູ່ລະດັບທີ່ສູງຂຶ້ນ, ເຊິ່ງທັງໝົດນັ້ນກໍຕ້ອງໄດ້ອາໄສຄວາມຮ່ວມມືຈາກທຸກພາກສ່ວນ ເພື່ອສ້າງຂວັນ ແລະ ກຳລັງໃຈໃຫ້ແກ່ນັກກິລາໃນການ